ຄືວ່າລິງໆຫຼາຍໆ? ໝູ່ຕັດໃຫ້. ໝູ່. ໂດຍ. ຕັ້ງແກ້ງກັນບໍ່ນີ້ ຫຼືວ່າແນວໃດ ຫຼືວ່າຊົງແບບນີ້? ບໍ່ຈັກ ໝູ່ຕັດໃຫ້. ຄືວ່າຕັດແບບຄ້າຍໆແບບແນວໃດ? ໄວລຸ້ນບໍ່? ຊົງໄວລຸ້ນ. ກໍຍັງບໍ່ຈັກໃດນີ້ກໍ ຊົງໄວລຸ້ນເນາະ ເວົ້າຫຍອກຊື່ໆ. ໂດຍ. ໄວລຸ້ນ ຜູ້ສາວເຮັດ ຕົວອ້າຍນີ້ຊົງຜົມເຈົ້າ. ເນາະ. ໂດຍ ຂອບໃຈ. ໂດຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບກັບຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມກໍມື້ນີ້ມາທຳໜ້າທີ່ເປັນສະພານບຸນເນາະ ໃຫ້ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເພິ່ນຄືເກົ່າຄືເດີມຫັ້ນແຫຼະພີ່ນ້ອງເອີຍເນາະ. ເພີ່ມເຕີມກໍເຂົ້າມາຫາທາງນ້ອງພັດເນາະ ຫຼາຍຄູ່ຫຼາຍຄົນທີ່ວ່າເຂົ້າມາຕິດຕາມບ່າວລາວ. ສຳລັບຄົນເກົ່າເນາະ ກໍໜ້າຊິຮູ້ດີເນາະ ເພາະວ່າໄດ້ນຳສະເໜີກ່ຽວກັບຊີວິດຂອງນ້ອງເພິ່ນໄປແລ້ວ. ແຕ່ສຳລັບຄົນທີ່ເຂົ້າມາຕິດຕາມໃໝ່ກໍອາດຈະຍັງບໍ່ຮູ້ເນາະ ຄົນທີ່ເຂົ້າມາຕິດຕາມໃໝ່ອາດຈະຍັງບໍ່ຮູ້ວ່ານ້ອງເພິ່ນນີ້ກຳພ້າ ພີ່ນ້ອງເອີຍເນາະ ກຳພ້າພໍ່ແມ່ ແມ່ນີ້ໄປທຳງານເນາະ ສ່ວນວ່າພໍ່ນີ້ເສຍຊີວິດແລ້ວເນາະ. ອັນນີ້ກໍດີ ໄປພີ່ນ້ອງເອີຍ ຕອນນີ້ກໍມາຮອດມາເຖິງແລ້ວ ພໍດີມີທັງຜູ້ຫຼັກຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເນາະ ເພິ່ນຝາກເງິນມາເນາະ ໃຫ້ບ່າວລາວເປັນສະພານບຸນໃຫ້ພີ່ນ້ອງເອີຍເນາະ. ສ່ວນວ່າຊິມາກຊິໜ້ອຍສ່ຳໃດກະດຽວຈັ່ງໄປເບິ່ງໄປຊົມນຳກັນໃນຄລິບນັ້ນແຫຼະເນາະ ເພາະວ່ານ້ອງເພິ່ນ ຕອນທີ່ເຮົາມານຳສະເໜີນະ ນ້ອງເພິ່ນບໍ່ສະບາຍພີ່ນ້ອງເອີຍເນາະ ບໍ່ສະບາຍ. ຝາກເປັນກຳລັງໃຈແດ່ເດີພີ່ນ້ອງເອີຍເນາະ ຊ່ວງນີ້ກະຢູ່ບໍ່ດີເນາະ ຢູ່ບໍ່ຄ່ອຍດີເທົ່າໃດ ລາຍໄດ້ກະແທບຊິ ໂອ້ໂຫຍ ພີ່ນ້ອງເອີຍ ຄ່ານ້ຳເມືອງນ້ຳມັນກະແທບຊິບໍ່ພໍ ແຕ່ລະມື້ແຕ່ລະເດືອນເນາະ. ແຕ່ຈັ່ງໃດເຮົາກໍສູ້ພີ່ນ້ອງເອີຍ ສູ້ໄປນຳກັນຫັ້ນແຫຼະເນາະ ທຳຄວາມດີຕໍ່ໄປ. ຄືບໍ່ເຄີຍເຫັນເພິ່ນນະຈັກເທື່ອ. ລົງຕາລາງບໍ່? ເອົາລົງມາກໍໄດ້ ລົງມາ ລົງມາ ມັນ ມັນໂລ່ງໆແດ່ ມັນອົບອ້າວເດ້ ບໍ່ມີຮອດລົມຊ້ຳນີ້ ອາກາດອົບອ້າວ. ເພາະວ່າໄປເຍືອງຂຽດ ໄປກ້ານຂຽດ ຫາກະມາມື້ເຊົ້ານີ້ບໍ່? ບໍ່ ມາແຕ່ມື້ຄືນ. ຍັງບໍ່ທັນໄດ້ຂາຍ ເຮັດກໍໄດ້ ຍັງບໍ່ໄດ້ຂາຍບໍ່? ເອົາຂຽດລົງມາເບິ່ງນຳດູຫາ ຂຽດໂຕໃດໜ້ອຍໄດ້ຫຼາຍຫັ້ນໃດ. ມັນ ເອີຍ ໃຫຍ່ໂຕນ້ອຍຫັ້ນໃດ. ມີພໍ່ຄ້າມາສັ່ງມາຊື້ແລ້ວບໍ່? ພຸ້ນນະ ຈົນນັ້ນ ເຕັມຂອງພຸ້ນນະ. ບໍ່ ເຫັນຖືໜັກໆ. ອັນນັ້ນບໍ່ຄ່ອຍເລີຍ ຂອງຂະໜ້ອຍບັກໃຫຍ່. ເອົ້າ ເຈົ້າກໍບໍ່ທັນໄດ້ເບິ່ງບໍ່? ບໍ່ທັນໄດ້ເຫັນບໍ່? ບໍ່ແລ້ວ. ໄດ້ບໍ່ຫຼາຍ ຫຼາຍບໍ່? ບໍ່ຫຼາຍເທົ່າໃດ. ບໍ່ ບໍ່ ບໍ່ຫຼາຍ ສະແດງວ່າບໍ່ໄດ້ເນາະ ບໍ່ໝານເທົ່າໃດເດ້ໝໍນີ້. ເຂົາມາປີອັນແຮກ. ເອົາ ສະບາຍດີກ່ອນເນາະ. ໂດຍ ສະບາຍດີ. ເພາະວ່ານັ່ງກັນບໍ່ດີ. ບໍ່ນີ້ແຫຼະ ເພາະຢ້ານໂທລະສັບມັນຊິວາງໄດ້ ມັນຄ່ອຍ. ເບິ່ງ ເບິ່ງ ຊິນີ້ໃໝ່ ປ່ຽນມຸມ. ໃສ ໂອ້ຍ ຮູ້ສຶກວ່າເຟືອງມັນຊິຫຼົ່ນລົງນະ. ພີ່ ນ້ອງພັດ ນີ້ມານັ່ງມຸມນີ້ກໍໄດ້ນະ. ເອົາມາພີ່ ຂອງຂຽດ ແລ້ວເອົາຖົງຢາງມາເຮັດຫຍັງຫັ້ນນະ? ຖົງຢາງມາໃສ່ຂຽດບໍ່? ກໍລະວ່າແຕ່ຫວຽດຊະດອກເວົ້າ ບໍ່ແມ່ນຫວຽດເນາະ ບໍ່ນ້ອງພັດ? ຄ້າຍໆເນາະ ຫວຽດຊັ້ນບໍ່? ຜູ້ໜຶ່ງ ແຕ່ວ່າລູກຄຶ່ງມາຈາກ ບໍ່ ບໍ່ແມ່ນ. ເພິ່ນເວົ້າພາສາພື້ນບ້ານນີ້ບໍ່? ໂດຍ. ເວົ້າລາວໃຫ້ຟັງວ່າເປັນພາສາຫວຽດແທ້ບໍ່ແມ່ນເນາະ ພາສາບ້ານເຂົາເຈົ້າ. ລາວເມົາຊັ້ນບໍ່? ໂດຍ. ຢ່າບອກເດີວ່າລູກນ້ອງນະ. ໂດຍ. ຜົວປ້ານ້ອງບໍ່ອັນນັ້ນນະ? ແມ່ນ. ໂອ້ຍ ໄປເມົາມາແຕ່ໃສ? ເຮືອນດີບໍ່ຈັກ. ມາຈັກໂມງໄປເຍືອງນະ? ປະມານ 12 ໂມງ. ອໍ ໄປເຍືອງແຖວໃດນີ້? ແຖວທົ່ງນາ. ໄປເຍືອງໄປການ ຊິເວົ້າແຕ່ລະທ້ອງຖິ່ນ ແຕ່ລະພື້ນບ້ານຊິບໍ່ຄືກັນ. ບາງຄົນກໍວ່າໄປໄຕ່ຂຽດ ໄປເຍືອງຂຽດ ແຕ່ບ້ານເຮົານີ້ເອີ້ນໄປເຍືອງຂຽດ. ເອີ້ນພາສາໄທ ໄຕ່ຂຽດ ເຮົາກໍເຍືອງຂຽດ. ເອີ ເຍືອງຂຽດ ແຕ່ບາງໝູ່ບ້ານເຂົາເຈົ້າເອີ້ນວ່າໄປກ້ານເດ້. ກ້ານຂຽດ. ເອີ ໄປກ້ານຂຽດ. ບາງໝູ່ບ້ານເຂົາເອີ້ນວ່າໄປສ່ອງຂຽດອີກແນວນີ້ ມີຄືກັນອີກ. ແລ້ວແຕ່ອີກ. ເຮົາບໍ່ຄືກັນ ພາສາທ້ອງຖິ່ນແຕ່ລະໝູ່ບ້ານ ແຕ່ລະເຂດ. ເຂົ້າມາມື້ນີ້ກໍຄືມີທັງພີ່ຟ້າ ຫຼືວ່າພີ່ຊ້າເນາະ. ຟ້າກັບຊ້າ. ຕ້ອງຂໍໂທດຂໍອະໄພເນາະ ຖ້າວ່າເວົ້າຊື່ເພິ່ນບໍ່ຖືກ ເພາະວ່າຢ້ານເພິ່ນຂຽນຜິດເນາະ. ເພິ່ນເຫັນຄລິບນ້ອງ ເພິ່ນເລີຍຝາກເງິນມາໃຫ້ຫັ້ນລະ ແລ້ວແຕ່ບ່າວລາວເຫັນຕາມສົມຄວນ ເພິ່ນວ່າ ຝາກເງິນມາໃຫ້ເປັນນ້ຳຈິດນ້ຳໃຈ. ຍັງເຫຼືອຢູ່ບໍ່ເງິນນະ? ເບິດແລ້ວ. ເບິດແລ້ວ? ໂດຍ. ໂອ້ຍ ບໍ່ມີເງິນຕິດໂຕຈັກກີບເລີຍບໍ່ດຽວນີ້? ບໍ່. ບໍ່ມີ. ໄປຊື້ຫຍັງເບິດນະ? ຊື້ກິນບໍ່? ຊື້ກິນ ຊື້ຂອງກິນແດ່ບາງເທື່ອ. ເອີ ຊື້ກິນ ຊື້ຂອງກິນ. ເບິດແລ້ວບໍ່ມາມ່າ? ເບິດແລ້ວ ຍັງແຕ່ແກັດມັນ. ເຫຼືອແຕ່ແກັດ. ໂດຍ ໃຫ້ພີ່ນ້ອງແດ່. ໂອ້ ແມ່ນແຫຼະເນາະ ແມ່ນແຫຼະ ມັນຫຼາຍຄົນເດ້. ເຮົາແບບວ່າ ຢູ່ນຳເພິ່ນ. ເອີ ຢູ່ນຳເພິ່ນ ຊິມາເຊື່ອງກິນຫຼີກິນຜູ້ດຽວບໍ່ໄດ້ເນາະ ນ້ອງພັດເນາະ. ເວລາເຮົາມີເຮົາຕ້ອງແບ່ງ. ເອີ ຕ້ອງແບ່ງໄດ໋ເຮີ້ຍ. ຈັກໜ້ອຍເພິ່ນຊິວ່າໃຫ້ໄດ້ເນາະ ປາກອັນນີ້ໄດ້ຂອງກິນ ກິນຜູ້ດຽວເນາະ ມຶງນີ້ ປາດຊິວ່າອີກແຫຼະ. ໂດຍ. ມັນແມ່ນຂອງເພິ່ນໄດ໋ ເພາະນັ້ນນະ ກໍຕ້ອງແບ່ງ ເພາະວ່າເຂົາເຈົ້າກໍມີເດັກນ້ອຍເດ້. ກິນເຂົ້າເຊົ້າແລ້ວນີ້? ຍັງ. ຍັງບໍ່ທັນໄດ້ກິນ. ເຮົາກໍຕື່ນບໍ່? ໂດຍ. ຍັງບໍ່ໄດ້ກິນເຂົ້າເຊົ້າ. ຊີວິດ ພີ່ນ້ອງເອີຍ ໂຕຄົນດຽວ ເປັນມາແນວນີ້ແຫຼະ. ເຂົ້າໄດ້ຊະ ເຂົາເຈົ້າໃສ່ຕິບມາໃຫ້ແລ້ວບໍ່? ບໍ່ໄດ້ໄປໃຫ້ແລ້ວ ມີແຕ່ມາເອົາເອງ. ເອົາໄປເອົາເອງ. ໂດຍ. ນຶກວ່າແຕ່ລະມື້ແລ້ວເພິ່ນໃສ່ຕິບມາປ້ອນໄວ້ໃຫ້ໂລດ. ບໍ່. ແຕ່ວ່າຊິໃສ່ຕິບໃຫ້ ແຕ່ວ່າເຮົາຍັງໄປເອົາເອງ ບາດນີ້ເອົາມາກິນເອງ. ແນວນີ້. ໝາກຂາມນະເບິດແລ້ວບໍ່? ຍັງຢູ່ແຕ່ບໍ່ຫຼາຍ. ຍັງເນາະ. ໂດຍ. ໄປຫາໝາກຂາມແລ້ວຊັ້ນ. ຍັງຊິໄປຫາໝາກຂາມຢູ່. ກໍດີຢູ່ທີ່ເຮົາມາທັນເນາະ. ຕື່ນແລ້ວ ຖ້າກິນເຂົ້າແລ້ວວ່າຊິໄປຫາໝາກຂາມແລ້ວ. ໂອ້ ໂລແນວໃດແນວນີ້ນະ? ມັນແມ່ນລົງກວ່າເກົ່າແລ້ວບໍ່? ໂລ 6500. ຂຶ້ນແລ້ວ. ຍັງ ໝາກຂາມຊິເບິດແລ້ວຂຶ້ນບໍ່? ໂດຍ. ມັນເລີ່ມອຶດເດ້. ໂລ 6500 ພີ່ນ້ອງເອີຍ 6500 ກີບ. ເງິນບາດກໍ ກະ ໂອ້ຍ ຈັກບາດບຸນີ້ ໄດ້ບໍ່ 10 ບາດເນາະ 10 ກວ່າບາດບໍ່ຈັກ. ອໍ ດອກ 10 ກວ່າບາດ. ຈັກເທົ່າໃດເດີ ເລດເງິນກັບພີ່ນ້ອງເອີຍເນາະ. ຂໍໂທດຂໍອະໄພຫຼາຍໆ ເລດເງິນແຕ່ລະ ຄືກັນ ແຕ່ລະໝູ່ບ້ານ ແຕ່ລະເມືອງ ແຕ່ລະແຂວງຊິບໍ່ຄືກັນ. ເລດເງິນໃນທະນາຄານ ເລດເງິນໃນທ້ອງຕະຫຼາດກໍຊິບໍ່ຄືກັນເດີເນາະ. ທະນາຄານນີ້ຖືກກວ່າອັນທ້ອງຕະຫຼາດ. ທ້ອງຕະຫຼາດແຂງ. ນີ້ຄືບາງຄົນແລະ FC ບາງຄົນເນາະ ເພິ່ນຝາກເງິນມານີ້ ເພິ່ນຊິໄລ່ມາໃຫ້ເລີຍວ່າ ຕ້ອງໃຊ້ແບບເລດໃນກູເກີນ. ເອີ ເລດໃນກູເກີນ ມັນຊິບໍ່ຕົງໃນຮ້ານແລກເງິນທົ່ວໄປເດີພີ່ນ້ອງເອີຍນະ. ມັນຊິ ມັນຊິຄິດສູງ. ເອີ ບາງທີມັນກໍຄິດສູງກວ່າ ຄືເພິ່ນໄລ່ມາໃຫ້ເຮົາຫັ້ນແຫຼະ 1,000 ເພິ່ນໄລ່ເທົ່າໃດ 690,000 ພຸ້ນ. ປາດໂທ້ວ່າ ຈະເປັນຊິຄືເຈົ້າໄລ່ຕອນນັ້ນແຫຼະ ເຈົ້າໄລ່ ກໍໄປໄລ່ແບບນັ້ນ ມັນກໍຫຼຸບຕາຍຂາຍຂີ້ບ່າວລາວແລ້ວວ່າ ຊິໄດ້ຈົກທຶນໃສ ຄັນໄປໄລ່ແບບນັ້ນ 690,000 ເກືອບ 700,000. ເຮົາໄປແລກກໍບໍ່ໄດ້. ບັດເຮົາໄປແລກບໍ່ໄດ້ແຕ່ 600,000 ປາຍໜ້ອຍໆ 600,000 ເທົ່າໃດ 650,000 ແນວນີ້ ເພິ່ນໄລ່ມາໃຫ້ 690,000. ມັນບໍ່ແມ່ນເດີພີ່ນ້ອງເດີ ຈັກໜ້ອຍຫຼາຍຄູ່ຫຼາຍຄົນແບບ ເງິນມັນກໍຂຶ້ນລົງໆ. ເອີ ຈັກໜ້ອຍຫຼາຍຄູ່ຫຼາຍຄົນບັດຊິວ່າບ່າວລາວນີ້ເອົາເງິນໄປກິນອີກແລ້ວ ບັດຊິວ່າ ເອີ ໄປໃຫ້ນ້ອງຄືໂຕນີ້ ບັດຂ້ອຍໄລ່ໄປຄື 690,000 ບໍ່ແມ່ນເນາະ ໃຫ້ເຂົ້າໃຈນຳກັນແນວນັ້ນ. ທີ່ເວົ້າມານີ້ຄືເຈີກັບເຈົ້າຂອງແລ້ວຫັ້ນນະ. ປ້າບໍ່ຫັ້ນນະ ນ້ອງພັດ? ໂດຍ. ຜູ້ເສື້ອແດງຫັ້ນເດ້ ສະໃພ້? ອັນນັ້ນຫາລູກ. ລູກໃຜບໍ່? ແບບລູກປ້າເມື່ອກີ້ນີ້ເດ້. ໂອ້ ລູກເພິ່ນ ລູກສາວເພິ່ນເນາະ. ໂດຍ. ບໍ່ແມ່ນລູກໃພ້ໃນເຮືອນນີ້ເນາະ. ນະຄົນນີ້ບໍ່ ທີ່ວ່າໜຶ້ງເຂົ້າໜຶ້ງນ້ຳໃຫ້ກິນ? ບໍ່ ປ້າຜູ້ໜຶ່ງ. ປ້າຜູ້ໜຶ່ງ. ໂດຍ ປ້າຜູ້ທີ່ເວົ້າມື້ນັ້ນຫັ້ນເດ້ ມື້ທີ່ຂຶ້ນມາຂາມນະ ຜູ້ນັ້ນແຫຼະໜຶ້ງເຂົ້າໃຫ້ກິນ. ອໍ ຜູ້ນັ້ນ. ໂດຍ. ຜູ້ນັ້ນບໍ່? ທີ່ລາວອັນວ່າບໍ່ໃຫ້ຮ້ານນະບໍ່? ໂດຍ. ເອົ້າ ປ້າຊະບໍ່ ລາວຄືຍັງໜຸ່ມຢູ່. ຊິເອົາເງິນໃຫ້ນ້ອງເພິ່ນໄວ້ໃຊ້ໃນຊີວິດປະຈຳວັນເນາະ ເງິນຈຳນວນ 500 ພີ່ນ້ອງເອີຍເນາະ ເອົາໄວ້ໃຊ້ໃນຊີວິດປະຈຳວັນ ຊື້ຢູ່ຊື້ກິນນັ້ນແຫຼະ ເອົາໄວ້ແນວໃດ ເລື່ອງເຈັບໄຂ້ໄດ້ປ່ວຍເນາະ ຊື້ຢົງຊື້ຢາ ໃຜກໍບໍ່ຢາກເປັນດອກ ໃຜຊິຮູ້ວ່າມັນຊິເປັນຫຍັງເນາະ ຊີວິດຄົນເຮົາຫັ້ນນະ ມື້ນີ້ ມື້ອື່ນ ມື້ຮື ຈຳເປັນ. ແມ່ນ ສົມມຸດມື້ນີ້ເຮົາອາການດີ ມື້ອື່ນເຮົາມາເຮົາເປັນໄຂ້ເດ ຊິເຮັດແນວໃດຊະ ຫັ້ນນະ ໃຜຊິຮູ້ລ່ວງໜ້າ ໃຜຕັດຜົມໃຫ້ນ້ອງພັດ? ໃຈດີເພິ່ນ ທາງຝັ່ງໄທເດີ ເພິ່ນຊື່ວ່າແມ່ຟ້າ ຫຼືວ່າແມ່ຊ້ານີ້ແຫຼະ ໃຫ້ນ້ອງພັດເອີ້ນແມ່ ຈະຕ້ອງລຸ້ນແມ່ຢູ່ແລ້ວແຫຼະ. ເຈົ້າຈຳບໍ່ໄດ້ບໍ່ນີ້? ບໍ່ ຈັກເພິ່ນຊື່ແນວໃດກັນແນ່ ຈະຂຽນມາໃຫ້ຜິດບໍ່ ຫຼືວ່າຈັ່ງໃດ ກໍເລີຍເອີ້ນໄປເບິດສອງຊື່ຊະ ຊື່ຟ້າ ພີ່ຟ້າບໍ່ ຫຼືວ່າພີ່ຊ້ານີ້ນະ. ໂອ້ ໜ້າຈະເປັນຟ້າຫຼາຍກວ່າ. ຄັນທີ່ວ່າຊື່ຊ້ານີ້ ມາຊ້າແນວນີ້ເດ້ ຊື່ຊ້າ ຊື່ຊ້າກໍຊື່ ຕ່າງປະເທດ ຊື່ຊ້ານີ້ກໍຊື່ອິນເຕີ ຊື່ຝຣັ່ງ ຄັນຊື່ຊ້າ ແຕ່ວ່າຊື່ຟ້ານີ້ກໍຊິຊື່ອອກໄທໆ ແບບນີ້ນະ. ກໍດີໃຈມື້ນີ້ກໍ ຖ້າເກີດວ່າຜູ້ຫຼັກຜູ້ໃຫຍ່ເດີພີ່ນ້ອງເດີ ເຂົ້າມາເບິ່ງມາຊົມເນາະ ຢາກຊົດຊ່ວຍ ຫຼືວ່າມີກຳລັງສັດທາເນາະ ຢາກຊ່ວຍເຫຼືອເພີ່ມເຕີມ ຄືນ້ອງເພິ່ນນີ້ແຫຼະ ນີ້ເຮືອນຊານລານແປ້ນ ມັນຢູ່ບ່ອນເຊົາ ກໍຄືຢ່າງທີ່ເຫັນ ເສົາຕັ້ງສຳລາບນີ້ກໍເປັນເງິນຂອງແມ່ວ່າຊັ້ນ ໄປຫາເງິນແລ້ວກໍໄດ້ແຕ່ເສົາຕັ້ງ ດຽວນີ້ຫຼາຍພ້າຫຼາຍປີແລ້ວ. ຕັ້ງເສົາເທຄານ ຕັ້ງເສົາເທຄານໄວ້ ເອົາດິນເຂົ້າຫຼາຍພ້າຫຼາຍປີແລ້ວກໍບໍ່ມີເງິນບາດນີ້ພີ່ນ້ອງເອີຍເນາະ ແລ້ວກໍໄປ ຂາດການຕິດຕໍ່ ຂາດການຕິດຕໍ່ ແລ້ວກໍໄປມີຜົວໃໝ່ ເອົາຜົວໃໝ່ແລ້ວກໍແລ້ວບາດນີ້ ສົງໄສເຮືອນຫຼັງນີ້ໜ້າຊິປະໄວ້ໃຫ້ລູກນີ້ຫາເງິນມາເຮັດເອົາເອງບໍ່ບາດນີ້ ຫຼືວ່າຈັ່ງໃດ? ມາຕໍ່ບໍ່? ໃຫ້ລູກຫາຕໍ່ເຕີມເອົາເອງເດີ ແມ່ຊ່ອຍໄດ້ສ່ຳນີ້ແລ້ວ ຊິວ່າແນວໃດນ້ອງພັດ? ຄັນໃຫ້ລູກພາກັນຫາເງິນເດີ ມາເຮັດເອົາເອງ ໃຊ່ປະ? ເພາະວ່າແມ່ແບບໄປມີຜູ້ໃໝ່ແລ້ວ ເພິ່ນກໍໄປສ້າງຄອບສ້າງຄົວໃໝ່ແລ້ວບາດນີ້ ມີລູກມີເຕົ້າແມ່ນບໍ່? ມັນກໍຕ້ອງເປັນແນວນັ້ນໃດ ມີພາລະຫຼາຍແລ້ວ ເຂົາກໍອັນນັ້ນແລ້ວບາດ ເອົາງ່າຍໆຊະ ແບບໄປເລີ່ມຕົ້ນຊີວິດໃໝ່ຫັ້ນນະ. ໂດຍ. ຄັນວ່າໄປເລີ່ມຕົ້ນຊີວິດໃໝ່ແລ້ວ ກໍໄປສ້າງຄອບສ້າງຄົວໃໝ່ກັບຄົນໃໝ່ ແລ້ວກໍເຮົາຜູ້ຢູ່ທາງຫຼັງນີ້ກໍຫາລ້ຽງເຈົ້າຂອງແລ້ວບາດນີ້ ຕ້ອງເອົາໂຕໃຫ້ລອດຫັ້ນນະ. ຂຽນນີ້ຂາຍນີ້ໄດ້ຈັກພັນສ່ຳນີ້? ໄດ້ດອກວັນ ຈັກກໍບໍ່ໄດ້ 50 ພັນບໍ່ຈັກ. ບໍ່ໄດ້ແລ້ວ ຄັນແນມເຂົາຂາຍ ຄັນເຂົາຊື້ເປັນກິໂລບໍ່ໄດ້ດອກ ບໍ່ຮອດດອກ 10 ພັນນະ. ເຂົາມາຊື້ເປັນໂລບໍ່? ໂດຍ. ໂລແນວໃດບັດ? ໂລ 50. ໂລ 50 ບໍ່ໄດ້. ໂລ 50 ນີ້ ໂຕໃຫຍ່ໂຕນ້ອຍລວມກັນໄດ້ເນາະ? ໂດຍ. ອໍ ບໍ່ໄດ້ດອກຊະ ບໍ່ໄດ້ ບໍ່ໄດ້ຮອດ 10 ພັນຊ້ຳນ້ອງພັດນີ້. ໂດຍ. ເຮົາເອົາໄວ້ກິນ ຖ້າວ່າຂາຍກໍໄດ້ປະມານ 5,000 ນີ້ແຫຼະ. ເຮົາເອົາໄວ້ປີ້ງກິນເຈົ້າຂອງ ຕົ້ມກິນປີ້ງກິນເນາະ ເງິນກໍໄດ້ແລ້ວເດ້ ເງິນກໍໄດ້ແລ້ວບາດນີ້ 300,000 ແລ້ວ ເກັບໄວ້ ເງິນນີ້ກໍເກັບໄວ້ ເອົາໄວ້ໃຊ້ຈ່າຍໃນສິ່ງທີ່ຈຳເປັນເດີ. ໂດຍ. ບັດບໍ່ມີຫັ້ນແຫຼະ ຄືສົມມຸດບໍ່ມີເງິນນີ້ ນ້ອງພັດໄປຢືມໃຜຂໍໃຜ? ບ່າວລາວຊິຖາມ ໄປຂໍໃຜໄດ້ ໄປຢືມໃຜໄດ້? ຂໍໃຜກໍບໍ່ໄດ້ດອກ. ບໍ່ໄດ້ເນາະ. ໂດຍ. ຍາມເຮົາບໍ່ມີ. ແມ່ນຫັ້ນແຫຼະ ກໍເກັບໄວ້ ເກັບໄວ້ໃຊ້ໃນສິ່ງທີ່ຈຳເປັນ ເກັບໄວ້ ຖອນໄວ້ຫັ້ນນະ. ຂໍປ້າຂໍລຸງກໍຄືວ່າແຫຼະ ເພິ່ນກໍບໍ່ມີ. ເອີ ລາວກໍພໍສ່ຳນັ້ນ. ແຖມບໍ່ມີລູກມີເຕົ້າ ລູກນ້ອຍ ບໍ່ໄດ້ມີຫຍັງດອກ ອັນນັ້ນກໍມີແຕ່ເຮືອນນັ້ນແຫຼະ ເຮືອນກໍຄືວ່າ ນີ້ເບິ່ງນີ້ ມັນເສົາມັນອຽງໄປ ມັນຄືໄປຂ້າງດຽວກັນເບິດນີ້ເນາະ. ມັນໜັກ. ຄືເປັນຕາຢ້ານແທ້ນີ້. ເຮືອນຫຼັງໃຫຍ່. ເສົາບັດເສົາ ເສົາຕັ້ງອີກ. ເສົາແບບນີ້ເສົາບໍ່ແໜ້ນເດ້. ເຂົາເຈົ້າຄືບໍ່ຄ້ຳໄວ້ນີ້ເນາະ ທາງນັ້ນເນາະ ລົມມາແຮງໆ ໃຫ້ມັນບໍ່ໂຍກລົງພຸ້ນເລີຍເນາະ ເປັນຕາຢ້ານເນາະ ອຽງໄປ ອຽງໄປພຸ້ນເບິດເລີຍ. ເອີ ຊິວ່າເສົາປູນນັ້ນ ຕີນເສົາແບບນີ້ມັນມີເຫຼັກຢູ່ກໍຈິງ ເພາະວ່າຄັນໂຍກຄືນໃສ່ຄົນໂຍກມັນຢາກຍາກ ແຕ່ມັນຫຼັງໃຫຍ່ໂພດ. ເອົາ ມັນມີເຫຼັກຢູ່ກໍຈິງນີ້ ແຕ່ນ້ອງພັດຂຶ້ນໄປຍ່າງນີ້ ມັນບໍ່ໄດ້ເຜື່ອນບໍ່? ບໍ່ໄດ້ໂຍກເຍກໂຍກເຍກບໍ່? ມັນເຜື່ອນຢູ່. ເອີ ເສົາອີ່ຫຍັງ ຄັນເສົາຝັງດິນຊິບໍ່ວ່າເດີ ເສົາຕັ້ງແບບນີ້. ລົມມາແລ້ວມັນມາຕັດ. ຕາມນັ້ນແຫຼະພີ່ນ້ອງເອີຍເນາະ ບ່າວລາວກໍຍິນດີທີ່ຈະເປັນສະພານບຸນໃຫ້ເດີ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນ ກະສຸດທ້າຍກະຂໍອວຍພອນໃຫ້ຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະພີ່ນ້ອງເອີຍເນາະ ຄືພີ່ຟ້າຫັ້ນລະ ພີ່ຟ້າ ຫຼືວ່າພີ່ຊາແຫຼະ ເພິ່ນຢູ່ດີມີແຮງເນາະ ໃຫ້ເພິ່ນລ່ຳເພິ່ນລວຍ ສຸຂະພາບເຂັ້ມແຂງເດີ ທີ່ວ່າໄດ້ຍື່ນໄມ້ຍື່ນມືເນາະ ເຂົ້າມາຊົດຊ່ວຍຄົນທີ່ວ່າເຂົາທຸກຍາກລຳບາກພີ່ນ້ອງເອີຍ. ຄືລາວກະບໍ່ໄດ້ລ່ຳໄດ້ລວຍ ລາວກະເປັນຄົນແບບວ່າຫາເຊົ້າກິນຄ່ຳຄືກັນ ຄົນທຳມາຫາກິນນີ້ແຫຼະ ຄົນເຮັດວຽກເຮັດງານຄືກັນເດີນ້ອງພັດເດີ. ໂດຍ ແຕ່ວ່າເພິ່ນເຫັນອັນໂຕນ້ອງນີ້ລຳບາກລຳບົນຫັ້ນນະ ເພິ່ນກໍເລີຍຢາກຊ່ວຍຫັ້ນນະ ມີນ້ຳຈິດນ້ຳໃຈວ່າຊັ້ນຊະ ແບ່ງປັນເອື້ອເຟື້ອເພື່ອນມະນຸດມະນານຳກັນຫັ້ນນະ ເພາະວ່າເພິ່ນກໍອາດຈະມີແບບວ່າໂອກາດ ແລະກະຕົ້ນທຶນທີ່ດີກວ່າເຮົາຫັ້ນນະ ມີຊ່ອງທາງທຳມາຫາກິນທີ່ດີກວ່າເຮົາຫັ້ນນະ ເພິ່ນກໍເລີຍແບ່ງປັນ ຊິປະມານນັ້ນແຫຼະພີ່ນ້ອງເອີຍ. ມັນກໍໄດ້ຍາວໄດ້ຄລິບນີ້ກໍໄດ້ ຊິໄດ້ຈົບຄລິບໃຫ້ນ້ອງພັດ ຂອບບຸນຂອບຄຸນນັ້ນ ຜູ້ໃຫຍ່ເພິ່ນ ນ້ອງພັດ ຍົກມືຂຶ້ນ. ພີ່ຟ້າ ພີ່ຟ້າ ຫຼືພີ່ ແມ່ຟ້າ ຂອບຄຸນແມ່ຟ້າ. ຂອບຄຸນແມ່ຟ້າ ທີ່ຝາກເງິນມາໃຫ້ລູກ. ທີ່ຝາກເງິນມາໃຫ້ລູກ. ເອົາ ລອງເບິ່ງດູບາດນີ້ ອວຍພອນເພິ່ນ ໃຫ້ເພິ່ນເປັນຫຍັງ ເວົ້າໄປແນວມັນດີໆ. ໃຫ້ເພິ່ນລ່ຳເພິ່ນລວຍ. ໂດຍ. ໃຫ້ຢູ່ດີມີແຮງ. ໃຫ້ຫຍັງບາດນີ້? ໃຫ້ສຸຂະພາບເຂັ້ມແຂງ. ເອີ ວ່າໄປ ຈົບແລ້ວບໍ່? ສາທຸໂລດແຫຼະ ຄັນວ່າເບິດສ່ຳນັ້ນກໍດີເນາະ. ໂດຍ ສາທຸ. ເທີຍັງຄິດ. ເອີ ຍັງຄິດ. ເທີຍັງຄິດ. ຍັງຄິດຫາຄຳມັນ. ໂດຍ. ຄຳເວົ້າ. ຄຳເວົ້າ ຄຳຂອບຄຸນ ກໍສ່ວນມາກເຮົາກໍບໍ່ມີຫຍັງຕອບແທນເພິ່ນດອກ ນອກຈາກຄຳຂອບຄຸນ ແລ້ວກໍຂອບອົກຂອບໃຈເພິ່ນ ແລ້ວກໍທຳຂະຫຍັນຂັນແຂງ ທຳຄວາມດີຫັ້ນແຫຼະ ໃຫ້ເພິ່ນຮູ້ເພິ່ນເຫັນຄືເກົ່າ ພີ່ນ້ອງເອີຍເນາະ. ຕາມນັ້ນແຫຼະ ຝາກກົດໄລກົດແຊ ກົດຕິດຕາມເດີພີ່ນ້ອງເດີ. ເປັນກຳລັງໃຈໃຫ້ເດີນ້ອງພັດ ສູ້ໆຕໍ່ໄປເນາະ ຊີວິດບໍ່ສິ້ນກໍດີ້ນກັນຕໍ່ໄປເນາະ ເຮົາເປັນຜູ້ຊາຍກໍຕ້ອງແຂງແຮງ ອົດທົນຫັ້ນນະພີ່ນ້ອງເອີຍ ສູ້ຕໍ່ໄປເນາະ. ທຸກຄົນຍ່ອມມີອຸປະສັກ ມີບັນຫາຊີວິດຫັ້ນນະ ແຕ່ລະຄົນມັນກໍແຕກຕ່າງກັນໄປເນາະ ດີ້ນລົນກັນ ສູ້ຊົນກັນໄປ ຢູ່ຊື່ໆບໍ່ໄດ້ ເພື່ອປາກເພື່ອທ້ອງ ຫັ້ນນະ ເຮົາໄປຊຸມື້ນະ ເຮົາຍັງເພື່ອປາກເພື່ອທ້ອງ. ເພື່ອປາກເພື່ອທ້ອງພີ່ນ້ອງ. ເອົາ ສະບາຍດີນ້ອງພັດ. ໂດຍ ສະບາຍດີ. ໂອ້ ສະບາຍດີ ສະບາຍດີ. ໂອເຄ ພີ່ນ້ອງເອີຍເນາະ.